ຊີນຮ່ວມກິດຈະກຳສະເຫຼີມສະຫຼອງປີໃໝ່ລາວ ທີ່ສວນນ້ຳບ້ານຈານ ເມືອງໂຂງ ແຂວງຈຳປາສັກ, ເຊິ່ງມີຫຼາຍກິດຈະກຳໃຫ້ບັນດາທ່ານໄດ້ຮ່ວມມ່ວນຊື່ນໃນງານດັ່ງກ່າວ. ກິດຈະກຳທີໜຶ່ງ ງານປະກວດແຂ່ງຂັນປະເພດນັກຮ້ອງສຽງດີ, ນັກເສບວົງດົນຕີທົ່ວໄປ, ໂດຍມີລາງວັນດັ່ງນີ້: ລາງວັນທີໜຶ່ງ ເງິນສົດ 5 ລ້ານກີບ. ທ່ານໃດສົນໃຈສາມາດລົງທະບຽນໄດ້ເລີຍ. ພ້ອມນັ້ນຍັງມີໂອກາດຮ່ວມງານກັບວົງດົນຕີລາຊະວົງອີກດ້ວຍ. ກິດຈະກຳທີສອງ ແຂ່ງຂັນເຮືອຊ່ວງປະເພດ 12 ສີພາຍຊາຍທົ່ວໄປ ໂດຍບໍ່ຈຳກັດ, ສາມາດເຂົ້າຮ່ວມໄດ້ໃນທົ່ວປະເທດ. ລົງທະບຽນເຂົ້າຮ່ວມການແຂ່ງຂັນໃນວັນທີ 13 ເດືອນເມສາ ປີ 2025 ເຊິ່ງມີລາງວັນເງິນສົດ ລາງວັນທີໜຶ່ງ 10 ລ້ານກີບ, ລາງວັນທີສອງ 5 ລ້ານກີບ, ລາງວັນທີສາມ 3 ລ້ານກີບ ແລະ ລາງວັນຊົມເຊີຍ 1 ລ້ານກີບ. ນອກຈາກນີ້, ພວກເຮົາຍັງໄດ້ກະກຽມກິດຈະກຳເຄື່ອງຫຼິ້ນຫຼາຍຢ່າງໄວ້ຄອຍບໍລິການທ່ານ ສຳລັບຄອບຄົວ, ໝູ່ເພື່ອນ ແລະ ຄູ່ຮັກທີ່ມາທ່ອງທ່ຽວ ເຊັ່ນ ເຈັດສະກີ, ບານານາໂບດ, ສະລາຍນ້ຳສຳລັບເດັກ, ສະໄລເດີນ້ຳຂອງເດັກ ແລະ ຜູ້ໃຫຍ່, ພ້ອມທັງມີສະພັດທິໂຟມ, ສະປິງເກີນ້ຳ, ບູດເບຍ, ດີເຈທີ່ມີຊື່ສຽງ ແລະ ນັກຮ້ອງດັງ ຈາກທີມງານໜຸ່ມລາຊະວົງ ໄວ້ຄອຍຕ້ອນຮັບບັນດາທ່ານ. ຂໍເຊີນຊວນບັນດາທ່ານ ນັກທ່ອງທ່ຽວຊາວແຂວງຈຳປາສັກ, ແຂວງໃກ້ຄຽງ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວໃນສວນນ້ຳບ້ານຈານ ເມືອງໂຂງ ເພື່ອສະເຫຼີມສະຫຼອງປີໃໝ່ລາວຢູ່ແຂວງຈຳປາສັກ ໃຫ້ມີບັນຍາກາດຟົດຟື້ນ. ພ້ອມດຽວກັນ ຍັງເປັນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີອີກດ້ວຍ.